ມັນລອຍມາແບບໃດ? ມັນບໍ່ໄດ້ຍ່າງບໍ່? ບໍ່ ມັນລອຍ ເອົາ ມັນລອຍວຽນໂຄ້ງຢູ່ພຸ້ນບໍ່? ແລະ ວຽນມາແຕ່ພຸ້ນ ມັນວຽນຮອດໜຶ່ງ ແລ້ວມັນມາຮອດພີ້ ມັນລອດເຂົ້າມານີ້ນຳບໍ່? ແມ່ນ ລອດເຂົ້າມານີ້ນີ້ ແມ່ນ ມັນຖືກກິນເຈົ້າໄດ້ຫາ ແມ່ນບໍ່? ພີ່ນ້ອງເອີຍ ຄືຊິມາເວົ້າເປັນຕາຢ້ານແທ້. ແລະມັນວຽນໃນນີ້ແມ່ນບໍ່? ແມ່ນ ຮອດໜຶ່ງແລ້ວມັນວຽນ ແລະ ໄປສາທິດດູຕອນເຈົ້ານອນສັ່ນຢູ່ ນອນເລີຍ ຮະ? ນີ້ນະ ເຈົ້ານອນໄປຊີ້ນະມື້ນະ ແລ້ວເຈົ້າເຫັນມັນແລ້ວມັນສ່ອງລົງມາແບບໃດ? ເຈົ້າ ເຮົາກໍຫຼຽວໄປພຸ້ນ ມັນວຽນມາແຕ່ພຸ້ນ ເຮົາກໍຫຼຽວລົງແບບນີ້ ຈັບເອົາໄວ້ແບບນີ້ ຫຼຽວເບິ່ງແບບຫັ້ນສາມຮອບ ແລ້ວກໍແວບໆໆໄປພຸ້ນ ຈັກໄປໃສແລ້ວ ຫຼຽວເບິ່ງ ມັນວຽນສາມຮອບວ່າຊີ້ເນາະ ແມ່ນ ວຽນແລ້ວມັນກໍແວບໆໆອອກໄປທາງນັ້ນເລີຍ ແມ່ນ ປາດໂທ້ ພີ່ນ້ອງເອີຍ ໂອ້ ສຳລັບເຮືອນຊານ ຕອນທີ່ເຮົາຍັງຢູ່ກັບພໍ່ກັບແມ່ເຮົາເນາະ ໂດຍ ແຕ່ກີ້ນີ້ມັນບໍ່ໄດ້ມີອີ່ຫຍັງບໍ່ຕອນແຕ່ກີ້ນີ້? ໂດຍ ນີ້ພີ່ນ້ອງເອີຍ ຊານບໍ່ຕອນນີ້? ໂດຍ ມີສັງກະສອກກະສີບໍ່ ຫຼືແນວໃດນີ້? ແຕ່ກີ້ມີຢູ່ບ່ອນດຽວ ຮະ? ມີບ່ອນໃດ? ມີຢູ່ຂ້າງຫັ້ນ ສັງກະສີຫັ້ນໃດ? ແມ່ນ ອັນນີ້ເຮືອນວ່າຊິຂຶ້ນມາຢູ່ນີ້ນີ້ ພໍ່ເຮົາຕາຍ ຮະ? ຢູ່ນີ້ແຫຼະພໍ່ເຮົາຕາຍ ນອນໃນນີ້ເລີຍເນາະ ແມ່ນ ນອນໃນພື້ນນີ້ນະ ແລ້ວເອົານີ້ປົກໄວ້ແມ່ນບໍ່? ແມ່ນ ແຕ່ກີ້ມັນກໍຊິມີແປ້ນກາບ ໃນເທິງເຮືອນນີ້ນະ ແມ່ນ ມີແນວຄຸມບໍ່ໂຕນີ້? ບໍ່ມີ ເຮົາເອົາຜ້າບັດອີ່ຫຍັງຄຸມບໍ່ແຕ່ກີ້ ຫຼືໃດໆ? ບໍ່ທັນມີຫຍັງເລີຍ ແມ່ນ ແລ້ວກໍນອນຕາຍໃນນີ້ເລີຍ ແມ່ນ ນີ້ເດ້ໄມ້ທີ່ເຂົາກາດເອົາໄວ້ ທີ່ເຮົາກາດໃຫ້ບັນລາວນອນ ແລ້ວກໍມີແປ້ນປູທາງລ່າງອີກ ກາດບ່ອນລາວນອນ ແມ່ນ ຈຳໜ້າໄດ້ຢູ່ບໍ່ພໍ່ນີ້? ຈຳໜ້າໄດ້ ຫາກວ່າເຫັນ ອັນຫຍັງນີ້ຫາ ເສື້ອໃຜນີ້ຫາ? ເສື້ອນັກຮຽນເຮົາແຕ່ກີ້ ຕັ້ງແຕ່ເຂົ້າໂຮງຮຽນບໍ່? ແມ່ນ ປາ ພີ່ນ້ອງເອີຍ ເສື້ອນັກຮຽນເພິ່ນແຕ່ກີ້ ມສ ວຽງຈັນ ເສື້ອເຂົາບໍລິຈາກມາເລີຍນີ້ເນາະ ແມ່ນ ມສ ວຽງຈັນ ນີ້ພີ່ນ້ອງເອີຍ ໂອ້ ຍັງມີຢູ່ເດ້ນີ້ພີ່ນ້ອງເອີຍ ເລກງາມອີ່ຫຼີພີ່ນ້ອງເອີຍ 2971. ຕໍ່ໄປກໍຊິໃຫ້ເພິ່ນພາໄປເບິ່ງເຮືອນ ເຮືອນຮ້າງບ່ອນທີ່ເພິ່ນເຄີຍຢູ່ອາໄສແຕ່ກີ້ເນາະ ກັບພໍ່ເພິ່ນເນາະ ພີ່ນ້ອງເນາະ. ນີ້ເນາະ ບ່ອນຕົ້ນໄມ້ເຈົ້ານອນຢູ່ນີ້ ພີ່ນ້ອງເອີຍ. ນີ້ ເອົາເວີຍ ເຂົ້າໄປເບິ່ງ. ປາດໂທ້ ພີ່ນ້ອງເອີຍ ຮະ? ມັນລອຍມາແບບໃດ? ມັນບໍ່ໄດ້ຍ່າງບໍ່? ບໍ່ ມັນລອຍເອົາ ມັນລອຍວຽນໂຄ້ງຢູ່ພຸ້ນບໍ່? ແລະ ວຽນມາແຕ່ພຸ້ນ ມັນວຽນຮອດໜຶ່ງ ແລ້ວມັນມາຮອດພີ້ ມັນລອດເຂົ້າມານີ້ນຳບໍ່? ແມ່ນ ລອດເຂົ້າມານີ້ນີ້ ແມ່ນ ມັນຖືກກິນເຈົ້າໄດ້ຫາ ແມ່ນບໍ່? ພີ່ນ້ອງເອີຍ ຄືຊິມາເວົ້າເປັນຕາຢ້ານແທ້. ແລະມັນວຽນໃນນີ້ແມ່ນບໍ່? ແມ່ນ ຮອດໜຶ່ງແລ້ວມັນວຽນ ແລະ ໄປສາທິດດູຕອນເຈົ້ານອນສັ່ນຢູ່ ເອົາຂຶ້ນໄປດູ ເອົາເວີຍ ຂຶ້ນໄປສາທິດເບິ່ງດູ. ສາທິດແນວໃດ? ອັນຕອນເຈົ້ານອນ ເຈົ້ານອນເມບນະ ຫຼືນອນໃດ? ນອນຫງາຍ ນອນຫງາຍເລີຍ. ພະຍາຍາມບໍ່ເບິ່ງມັນເນາະ. ແມ່ນ ປາ ພີ່ນ້ອງເອີຍ ເອົ້າ ບໍ່ຫຼ້າຊິຂຶ້ນໄປນຳເດີ ພີ່ນ້ອງເອີຍ. ເບິ່ງ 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 ໂອ້ ຂຶ້ນຍາກເດ້ນີ້. ມືໜຶ່ງຖືກ້ອງ ໄປ ນອນເລີຍ ຮະ? ນີ້ນະ ເຈົ້ານອນໄປຊີ້ນະ ມື້ນະ ແລ້ວເຈົ້າເຫັນມັນແລ້ວມັນສ່ອງລົງມາແບບໃດ? ເຈົ້າ ເຮົາກໍຫຼຽວໄປພຸ້ນ ມັນວຽນມາແຕ່ພຸ້ນ ເຮົາກໍຫຼຽວລົງແບບນີ້ ຈັບເອົາໄວ້ແບບນີ້ ຫຼຽວເບິ່ງແບບຫັ້ນສາມຮອບ ແລ້ວກໍແວບໆໆໄປພຸ້ນ ຈັກໄປໃສແລ້ວ ຫຼຽວເບິ່ງ ມັນວຽນສາມຮອບວ່າຊີ້ເນາະ ແມ່ນ ວຽນແລ້ວມັນກໍແວບໆໆອອກໄປທາງນັ້ນເລີຍ. ແມ່ນ ປາດໂທ້ ພີ່ນ້ອງເອີຍ ຄືຊິມາເປັນຕາໜ້າສົງສານແທ້ ພີ່ນ້ອງເອີຍ. ເບິ່ງ ພີ່ນ້ອງເອີຍ ຊິຂຶ້ນໄປເບິ່ງ. ອັນນີ້ກະດອກລະໄມ້ນີ້ມັນຈັບເນາະ ຍັງເຫຼືອໄມ້ນະກະດອກລະເນາະ ຊິລົ້ມເນາະ. ມັນໄມ້ຫຼອນເລີຍເນາະ. ໂອ້ຍ ມັນເປັນໄມ້ຈິກ ບໍ່ລົ້ມງ່າຍດອກ ມັນແກ່ນໄດ໋. ແມ່ນ ໄມ້ຈິກພີ່ນ້ອງເອີຍ. ອໍ ຢ້ານແຕ່ເຄືອນີ້ຫັ້ນ ບໍ່ ເອີ ຢ້ານແຕ່ເຄືອຫຼຸດລົງເນາະ. ອໍ ເຄືອຫຼຸດລົງເຈັບເຕີບເດ້ນີ້. ເອີ ພີ່ນ້ອງເອີຍ ເອົ້າ ລົງມາ ລົງມາ ລົງມາ. ເສື້ອຜ້າເກົ່ານະຖິ້ມເລີຍຂອງເຈົ້ານະ. ໂດຍ. ຫຼືວ່າຊິເອົາໄວ້ເປັນອຸທາຫອນກໍໄດ້ ເອົາປະໄວ້ຫັ້ນແຫຼະເນາະ. ໂດຍ. ພີ່ນ້ອງເອີຍ ອຸທາຫອນສອນໃຈຊີວິດລູກກຳພ້າ ພີ່ນ້ອງເອີຍ. ປາດໂທ້ ຈັກຊິເຮັດຈັ່ງໃດ. ນັ່ງຢູ່ຫັ້ນ. ເອົາເວີຍ ລົງມາ. ເອີ ພີ່ນ້ອງເອີຍ ໂອ້ຍ ໂອ້ ເກືອບ ເກືອບຕົກເດ້ນະ. ແມ່ນ. ເອົ້າ ພາອ້າຍໄປເບິ່ງບ່ອນເຮືອນເກົ່າເຈົ້າຕະກີ້. ຊິພາໄປທຸກທີ່ນະ ໄປ ໄປຍ້ອນລອຍພີ່ນ້ອງເອີຍ. ໂດຍ. ປະຫວັດຄວາມເປັນມາຂອງນ້ອງເພິ່ນ ວ່າມັນໜ້າກົວສ່ຳໃດ ບ່ອນທີ່ເພິ່ນຢູ່ອາໄສພີ່ນ້ອງເອີຍ. ປາດໂທ້ ເອີ ໄມ້ນີ້ ຫວ່າງຫັ້ນເຮົາມາ ບໍ່ທັນໄດ້ຫັກເດ້ເນາະ. ໂດຍ. ມັນຫັກເອງມັນບໍ່ນີ້? ແມ່ນ. ໂອ້ ເຈົ້າຍາມເບິ່ງໂລດ ໃບມັນຊົມເດ້. ໃບ ເຂົາເອີ້ນກົກອັນນັ້ນໄດ໋ນີ້ ກົກຫວ້າ. ບໍ່ແມ່ນກົກຫວ້າ ກົກໝາກອັນນະ ໝາກອັນຫຍັງເນາະ ໝາກປາງ. ແມ່ນບໍ່? ສົ້ມຫຍັງອະ ໝາກມັນນີ້ສົ້ມໆ. ກໍ່ເຕົາບໍ່ນ້ອງ? ມັນກໍ່ເຕົາ ລາວກໍອາໄສເຕົາເນາະ ຂາຍເນາະ ລາວກໍເນາະ. ໂອ້ຍ ພີ່ນ້ອງເອີຍ ຜ່ານເຮືອນຫຼັງນີ້ໄປອີກເນາະ ຜ່ານຖຽງນາຫຼັງນີ້ໄປເນາະ. ໄປເບິ່ງກັນພີ່ນ້ອງ. ເລື່ອງລາວຊີວິດຂອງນ້ອງນີ້ມັນໜ້າເສົ້າອີ່ຫຼີເນາະ ອາຍຸ 14 ປີ ພີ່ນ້ອງ ນ້ອງອາເວີຍ ໜ້າສົງສານ. ນີ້ເນາະ ເຮືອນຊານທີ່ເພິ່ນບໍ່ລາວມາຝາກໄວ້ ເພື່ອມາອາໄສຢູ່ນຳກັນເນາະ ພີ່ນ້ອງເນາະ. ທາງນີ້ບໍ່ເຮືອນເຈົ້າ? ແມ່ນ. ເຮົາ ແຕ່ກີ້ເຮົາເກີດໃນໝູ່ບ້ານນີ້ແມ່ນບໍ່? ແມ່ນ. ຈຳຄວາມໄດ້ບໍ່ ແມ່ພໍ່ເຮົາຍັງຈຳໜ້າໄດ້ບໍ່ແມ່ນີ້? ຈຳບໍ່ໄດ້ແລ້ວ. ບໍ່ໄດ້ເລີຍເນາະ. ໂດຍ. ເອົາ ພີ່ນ້ອງເອີຍ ນີ້ເຮືອນຊານເພິ່ນເນາະ. ໂອ້ ສຳລັບເຮືອນຊານ ຕອນທີ່ເຮົາຍັງຢູ່ກັບພໍ່ກັບແມ່ເຮົາເນາະ. ໂດຍ. ແຕ່ກີ້ນີ້ມັນບໍ່ໄດ້ມີອີ່ຫຍັງບໍ່ ຕອນແຕ່ກີ້ນີ້? ໂດຍ. ນີ້ພີ່ນ້ອງເອີຍ ຊານບໍ່ຕອນນີ້? ໂດຍ. ເອີ ມີສັງກະສອກກະສີບໍ່ ຫຼືແນວໃດນີ້? ແຕ່ກີ້ມີຢູ່ບ່ອນດຽວ. ຮະ ມີບ່ອນໃດ? ມີຢູ່ຂ້າງຫັ້ນ. ສັງກະສີຫັ້ນໃດ? ແມ່ນ. ອັນນີ້ເຮືອນເຮົາຍໍຂຶ້ນມາຈັກເທື່ອແລ້ວ ຫຼືວ່າຕອກຕະປູເອົາໄວ້ຊັ້ນຊື່ເນາະ? ມັນເປັນໄມ້ເກົ່າເຂົາບໍ່ເອົາໃຫ້ເຮົານີ້? ແມ່ນ. ເຮືອນເກົ່າເຂົາ? ບໍ່. ຮະ? ເຮືອນເຮັດໃໝ່ນີ້ແຫຼະ ແຕ່ຫາກລົມເຮັດມັນກໍເຊເດ້. ລົມເຮັດມັນເຊ. ແມ່ນ. ເອົ້າ ພາໄປເບິ່ງອີກນ້ອງ ໄປ ໄປເບິ່ງເລາະເບິ່ງດູ. ອັນນີ້ໄມ້ນີ້ເຂົາເອົາໄປເນາະນີ້ເນາະ. ໂດຍ. ໄມ້ເສົາເກົ່າເຈົ້າຕະກີ້ເນາະ ຫຼືວ່າໄຟໄໝ້ບໍ່? ອັນນີ້ຮະ ໂຕທີ່ເຂົາກຶ່ງໄປເຮັດອັນນີ້ຂອງເຮົາ. ເອີ ດຽວມັນດອກມັນອັນນັ້ນເນາະ. ນີ້ ອັນນີ້ເຂົາຈູດຖິ້ມບໍ່ ຫຼືໃດ? ແມ່ນ. ເຂົາຈູດຫຼືເຈົ້າຈູດນີ້? ເຂົາບໍ່ໄດ້ຈູດ. ໃນບ່ອນນີ້ ໂຕນີ້ເປັນຂີ້ຕະໄພແຕ່ກີ້ເນາະ. ຂີ້ຕະໄພ. ແມ່ນ. ດັງຂ້າງບົນຫຼືດັງຂ້າງລ່າງນີ້? ຂ້າງລ່າງ. ດັງຂ້າງລ່າງເລີຍ. ແມ່ນ. ແຕ່ວ່າມັນ ອັນນີ້ມັນ ເຮືອນນີ້ມັນມີແຄ່ໂຄງອັນນີ້ຊື່ໆ ແລ້ວຊຸມເຈົ້ານອນໃນຂີ້ດິນນີ້ນະ. ແມ່ນ. ເວົ້າອີ່ຫຼີເດ້ ບໍ່ໄດ້ມີຮອຍຕໍ່ຫຍັງເນາະ. ແມ່ນ. ມີແຕ່ໂຄງຊື່ໆເນາະ. ແມ່ນ. ໂຄງວ່າຊີ້ແຫຼະ ກໍນອນໃນຂີ້ດິນ. ແມ່ນ. ອັນນີ້ຂີ້ຕະໄພ. ແມ່ນ. ນີ້ ຂີ້ຕະໄພອີ່ຫຼີພີ່ນ້ອງເອີຍ. ໃຊ້ຢູ່ໃຊ້ນອນທີ່ ແຕ່ວ່າອະໄລ ໃຊ້ເຮັດອາຫານກິນຢູ່ນີ້ເນາະ. ບໍ່ໄດ້ໄປໝາງກິນໝົດ. ຮະ? ບໍ່ໄດ້ໝາງກິນໝົດ. ບໍ່ ປະອັນນີ້ແຫຼະ ແລ້ວກະນອນແຖວນັ້ນແມ່ນບໍ່? ແມ່ນ. ນີ້ນອນແຖວນີ້ພີ່ນ້ອງເອີຍ. ເສົາເກົ່ານີ້ກໍຍັງງາມຢູ່ ຊິກົ່ນຂາຍ. ພີ່ນ້ອງເອີຍ ໄປ. ອັນນີ້ມັນເປັນອັນຫຍັງນີ້ ເສື້ອໃຜນີ້? ເສື້ອນັກຮຽນເຮົາແຕ່ກີ້. ຕັ້ງແຕ່ເຂົ້າໂຮງຮຽນບໍ່? ແມ່ນ. ປາ ພີ່ນ້ອງເອີຍ ເສື້ອນັກຮຽນເພິ່ນແຕ່ກີ້ ມສ ວຽງຈັນ ເສື້ອເຂົາບໍລິຈາກມາເລີຍນີ້ເນາະ. ແມ່ນ. ມສ ວຽງຈັນ ນີ້ພີ່ນ້ອງເອີຍ. ໂອ້ ຍັງມີຢູ່ເດ້ນີ້ພີ່ນ້ອງເອີຍ. ເລກງາມອີ່ຫຼີພີ່ນ້ອງເອີຍ 2971 ທ້າວສົມພະຈັນ ລ້ວນສະໝຸດ ລ້ວນສະໝຸດ ມ.7 ພີ່ນ້ອງເອີຍ. ອັນນີ້ເຂົາໃຫ້ມາບໍ່ເສື້ອອັນນີ້? ໂດຍ. ເລກລະຫັດເນາະ 2971. ແຕ່ວ່າໂຄງຮ່າງອັນນີ້ຮະ ຕັ້ງໂຄງຮ່າງຊື່. ໂດຍ. ແຕ່ວ່າບໍ່ທັນແລ້ວຊ້ຳເຮືອນຫັ້ນເນາະ. ໂດຍ. ເຮັດໄປເນາະ ພໍ່ແມ່ກໍມາໜີປະກັນ ໜີຈາກກັນ ແລ້ວກໍພໍ່ກໍ ຕໍ່ມາພໍ່ກໍຕາຍເນາະ. ແຕ່ວ່າໜີໄດ້ຕັ້ງແຕ່ 7 ປີແລ້ວໄປເນາະ ຈົນປັດຈຸບັນນີ້ 14 ປີ ພີ່ນ້ອງເອີຍ. ປາດໂທ້ ແຕ່ຍາມເຮົາເຮັດກິນເຮົາເຮັດອັນນີ້. ໂດຍ. ປາດ ໂຕນັ້ນມັນຊານອີ່ຫຍັງ ຊານໂຕນັ້ນ? ວ່າຊິປຸກເຮືອນໃໝ່. ວ່າຊິປຸກເຮືອນໃໝ່. ທີ່ພໍ່ຕາຍໄປກ່ອນແລ້ວກໍຖິ້ມ. ພໍ່ຕາຍໄປກ່ອນແລ້ວຖິ້ມ. ແມ່ນ ອັນນັ້ນ ອັນນີ້ກໍແມ່ນສວນເຮົານີ້ແຫຼະ. ສວນ ຂອງເຮົານີ້ແຫຼະ. ຫຼັງວ່າຊິປຸກເຮືອນໃໝ່. ເຈົ້ານະເປັນຄົນເຮັດເອງຫະ? ແມ່ນ. ແລ້ວວ່າຊິປຸກອີກ ອັນນີ້ໃດ? ແມ່ນ. ແລ້ວເອົາໄມ້ມາກາດຢູ່ຊີ້ເນາະ. ອັນນີ້ຄັນມັນຊິລົງແລ້ວ ຊັ້ນຕະກີ້ມັນກໍພຽງ. ແລະກະປອກຕະປູກໍບໍ່ໄດ້ມີ ເອົາໄມ້ຄ້ຳເອົາໄວ້ຊື່ ໆ. ເຈົ້າເຮັດເອງອີກ? ແມ່ນ. ວ່າຊິຂຶ້ນມາຢູ່ນີ້ນີ້. ພໍ່ເຮົາຕາຍ. ຮະ? ຢູ່ນີ້ແຫຼະພໍ່ເຮົາຕາຍ. ນອນໃນນີ້ເລີຍເນາະ? ແມ່ນ. ນອນໃນພື້ນນີ້ນະ ແລ້ວເອົານີ້ປົກໄວ້ແມ່ນບໍ່? ແມ່ນ ແຕ່ກີ້ມັນກໍຊິມີແປ້ນກາດ ໃນເທິງເຮືອນນີ້ນະ. ແມ່ນ. ມີແນວຄຸມບໍ່ໂຕນີ້? ບໍ່ມີ. ເຮົາເອົາຜ້າບັດອີ່ຫຍັງຄຸມບໍ່ແຕ່ກີ້ ຫຼືໃດໆ? ບໍ່ທັນມີຫຍັງເລີຍ. ແມ່ນ. ແລ້ວກໍນອນຕາຍໃນນີ້ເລີຍ. ແມ່ນ. ນີ້ເດ້ໄມ້ທີ່ເຂົາກາດເອົາໄວ້ ທີ່ເຮົາກາດໃຫ້ບ້ານລາວນອນ. ແລ້ວກໍມີແປ້ນປູທາງລ່າງອີກ. ກາດບ່ອນລາວນອນ. ແມ່ນ. ຈຳໜ້າໄດ້ຢູ່ບໍ່ພໍ່ນີ້? ຈຳໜ້າໄດ້ ຫາກວ່າເຫັນ. ອັນນີ້ກໍຄືໄມ້ປະດົງ. ໄມ້ປະດົງ. ແມ່ນ. ເນາະ ພີ່ນ້ອງເອີຍ ປາດໂທ້ ສຸດຍອດເລີຍພີ່ນ້ອງເອີຍ ເນາະ ຕາຍຢູ່ໃນນີ້ເລີຍ. ແລ້ວກໍຊາວບ້ານເຂົາກໍມານີ້ເນາະ ດີແຕ່ເຂົາບໍ່ເຜົານີ້ເນາະ. ພໍ່ເຮົາແຫຼະ. ຮະ? ຈັກກະຄວັນພໍ່ເຮົາ. ອັນນັ້ນຂີ້ກ້ຽມອັນໃດ? ແມ່ນ. ບໍ່ໄດ້ເຮັດສຳເລັດ ພໍ່ເຮົາຍັງບໍ່ໄດ້ໄປໃສດຽວນີ້. ດຽວນີ້ໃດ ຍັງຢູ່ໃນນີ້ເນາະ. ແມ່ນ. ເຂົາບໍ່ໄດ້ເຮັດສຳເລັດບໍ່? ບໍ່ມີຜ້າ ບໍ່ມີຜ້າມາສູດມາຫຍັງ ບໍ່ມີເນາະ. ແມ່ນ. ບໍ່ມີຫຍັງມາສູດເລີຍ. ອີກຢ່າງກໍເຜົາແລ້ວ ແລ້ວກໍຖິ້ມຢູ່ຫັ້ນເລີຍ ແບບບໍ່ໄດ້ຄົບ 4 ວັນ ແລ້ວກໍອອກໄປເຮັດອັນນັ້ນເຮັດອັນນີ້. ເນາະ. ອໍ ອ່ະ ທາງບ່າວພອນເວົ້ານະມາແລ້ວພີ່ນ້ອງເອີຍ. ແມ່ນ ຄວັນພໍ່ ຄວັນພໍ່ເຈົ້ານະ. ແມ່ນ. ຂີ້ກ້ຽມນີ້ນະ. ແມ່ນ. ເອົ້າ ເພິ່ນຊິມາຖາມແຫຼະ. ແມ່ນ. ບອກເລກແດ່ແມ່ເນາະ. ແມ່ນ. ໃຫ້ລູກໄດ້ມີເງິນມີຄຳຊື້ໄຮ່ຊື້ນາແດ່ເດີ ພໍ່ອັນອາວິນ ອາເວີຍເອີຍ ພີ່ນ້ອງເອີຍ. ເຂົາວ່າເຈົ້າຍັງຢູ່ໃນນີ້ກໍໄດ້. ຢູ່ນີ້ແຫຼະລະ. ບອກລູກບອກເຕົ້າ ໃຫ້ສົ່ງເສີມລູກເຕົ້າແດ່ ຜັກດັນແດ່ເດີ ໃຫ້ເຈົ້າໄປຢູ່ພົບພູມທີ່ດີ. ແຕ່ກີ້ມີໝໍ້ແຫກແຕກກະໂປະຢູ່ເນາະ. ແມ່ນ. ແຕ່ເຂົາກໍຂົນໄປເຜົານຳລາວຫຼາຍເຕີບບໍ່? ແມ່ນ. ນະ. ໄດ້ຕົວເກົ່າເນາະ ເຈົ້າບໍ່ໄດ້ໃຊ້ ມັນແຕກ. ເປັນເສື້ອຜ້າ ເປັນປອກປືນ ເຂົາກໍໃຫ້ມາລາວນະ. ນະ. ແຕ່ກີ້ຫັ້ນເອົາປືນເກັບໄປຫາຍິງນ້ອງຍິງໜູເຮົານີ້ໄປ. ກາງຄືນບໍ່ໄດ້ຫຼັບບໍ່ໄດ້ນອນ ກວ່າຫັ້ນຄົນທີ່ວ່າຕິດຢາຕິດອີ່ສັງ. ເຈົ້າໄປຫາຢູ່ຫາກິນຫັ້ນໃດ? ແມ່ນ. ມາຫາຕອນພໍ່ນອນໂຊຢູ່ນີ້ ໄປຫາຢູ່ຫາກິນມາໃຫ້ລາວກິນນີ້ນະ. ແມ່ນ. ເຈົ້າບໍ່ເປັນຄົນດູແລເນາະ. ຕອນນັ້ນຈັກປີນະເຈົ້າ? ອາຍຸປະມານ 10 ປີແລ້ວເນາະ. ແມ່ນ. 10 ປີ 11 12 ປີເນາະ. ແມ່ນ. ຕອນນີ້ 14 ກໍໜ້າຈະປະມານ 10 ປີ 10 ປີ ຫຼື 9 ປີປະມານ. 10 ປີ 11 ປີເນາະ ຕາຍໄປ 3-4 ປີແລ້ວເນາະ. ແມ່ນ. ປາດ ຍັງເປັນເດັກນ້ອຍ ນ້ອຍເຕີບ ແຕ່ອັນນີ້ກໍຍັງເປັນເດັກຢູ່ພີ່ນ້ອງເອີຍ. ປາດ ເລື່ອງລາວຊີວິດຂອງອາເວີຍ. ພີ່ນ້ອງເອີຍ ນີ້ ບ່ອນເຄີຍຢູ່ເຄີຍອາໄສເກົ່າໆແຕ່ກີ້ເນາະ ພີ່ນ້ອງເນາະ. ພໍ່ກໍດັນມາຕາຍຈາກ ແມ່ກໍໄປມີຜົວໃໝ່ ເຂົາວ່າແມ່ນເນາະ. ບໍ່ໄວ້ລະມັງ ມັນເປັນຄວາມຊົງຈຳບໍ່? ແມ່ນ ຄວາມຊົງຈຳທີ່ບໍ່ດີເນາະ. ແມ່ນ ເອົ້າ ອັນນີ້ກາດເອົາຊື່ໆເນາະ. ແມ່ນ ວ້າ ບໍ່ມີຕະປູຕອກຈັກເສັ້ນເລີຍ ເປັນຄວາມຊົງຈຳທີ່ບໍ່ດີພີ່ນ້ອງເອີຍ. ລາວຕົກຈາກຄັນໄດນີ້ຕອນລາວຕາຍ. ຮະ? ລາວຕົກຈາກຄັນໄດ ກ່ອນຊິໂຊຫັ້ນນະ. ຕົກຈາກຄັນໄດ ແລ້ວກໍໂຊມາເລີຍບໍ່? ແມ່ນ. ເອົາ ຕົກແລ້ວເຮົາບໍ່ໄດ້ພາໄປ ອັນ ໄປຫາໝໍ ໄປລາວບໍ່ຍອມສັກ ບໍ່ຍອມນະ. ເອີ ລາວຄົນຂີ້ແຄະແພດແຄະໝໍ ຂີ້ແຄະແພດແຄະໝໍ. ຕົກບັນໄດປຶບ ແລ້ວກໍຕາ ອັນ ເຈັບເນົາ ເຈັບ ຄຳ ປ່ວຍເປັນຫັນໃຈຜືດ ເປັນພິສັງໄປເລີຍ. ເອີ ຮອດມື້ລາວນະ ເວົ້າພິສັງກໍ ຮອດມື້. ແມ່ນ. ຈັກມື້ລາວໂຊນີ້? 3 ເດືອນ 4 ເດືອນເຕັມໆເລີຍ. ເອີ ໂຊຫຼັງຈາກຕົກບັນໄດແລ້ວບໍ່ໄດ້ໄປສັກຢາເນາະ. ແມ່ນ. ໂອ້ຍ ສະແດງວ່ານັ້ນແຫຼະພີ່ນ້ອງເອີຍ ສາເຫດທີ່ເຮັດໃຫ້ເພິ່ນເສຍຊີວິດກໍຄືວ່າຕົກບັນໄດເນາະ. ໂດຍ. ຕົກບັນໄດມາແລ້ວກໍ ອັນ ຮ່າງກາຍຊຸດໂຊມຫຼືຫຍັງ ຮ່າງກາຍຊຸດໂຊມແບບວ່າເລືອດມັນກ້າມເນາະ. ໂດຍ. ເລືອດກ້າມໃນ ກາຍເປັນອັນນະ ອັນນີ້ກາດເອົາຊື່ໆເນາະ. ບໍ່ມີຕະປູຕອກຈັກເສັ້ນເລີຍພີ່ນ້ອງເອີຍ. ຖ້າເຮັດຫຍັງນີ້ຈູດຖິ້ມເລີຍເນາະ ມັນເປັນອຸທາຫອນທີ່ບໍ່ດີແຫຼະພີ່ນ້ອງເອີຍ ຈູດຖິ້ມໄປເລີຍ. ມັນເປັນອັນເຄາະທີ່ບໍ່ດີ ເອົາ ຈູດໄປໃຫ້ມັນໄປກັບນີ້ເນາະ ສິ່ງທີ່ບໍ່ດີບໍ່ງາມ. ໄມ້ນີ້ເຮົາໄປຫາເກັບມາແຕ່ໃສມາເຮັດແຕ່ກີ້ຫັ້ນນີ້? ໄມ້ປີກຕັ້ງແຕ່ພຸ້ນ ແບກມາເທື່ອລະເສັ້ນສອງເສັ້ນ. ແບກມາແຕ່ກີ້ຫັ້ນໃດ? ແມ່ນ. ພີ່ນ້ອງເອີຍ ຄືຊິລຳບາກເນາະ. ໃສ່ທາງປາຍຍັງຊິວເລີຍ. ມັນບໍ່ຈູດກະຢ່ານ້ອງ ມັນຊິໄໝ້ລຳເຮືອນຊາວບ້ານເຂົາ ໄໝ້ປ່າໄປເນາະ. ໂດຍ. ບໍ່ແລຈັ່ງຈູດມັນ ຫຼືວ່າແປງດີໆ ບໍ່ໃຫ້ມັນລາມ ໄຟລາມໄປຫາ ຈະເຮົາຊິບໍ່ໄດ້ໃດ ເຮົາຊິເຮັດໂລໂລເລໆບໍ່ໄດ້ເດີ. ໂດຍ. ເພາະວ່າມັນ ຖ້າເຮົາໄປເຮັດແບບນີ້ນີ້ ຖືວ່າມັນໄປຕິດເຮືອນຊາວບ້ານ ຫຼືວ່າໄໝ້ໄປທາງອື່ນນີ້ ໂອ້ ຕາຍແນ່ ແລ້ວເຮົາກໍຊິຖືກປາໜ້າວ່າເປັນຄົນບໍ່ດີອີກໃດ. ເອົ້າ ຈັ່ງໃດກໍຢ່າ ເອົາມີແຕ່ມ້າງໄວ້ຊັ້ນແຫຼະເນາະ. ໂດຍ. ມັນກໍເລື່ອງລາວຊີວິດພີ່ນ້ອງເອີຍ ຄວາມເປັນລູກກຳພ້າຂອງເພິ່ນ. ລຳບາກສັບສົນອີ່ຫຼີພີ່ນ້ອງເອີຍ. ໂອ້ຍ ເບິດຄຳຊິເວົ້ານຳພີ່ນ້ອງ. ນີ້ ນ້ອງອາເວີຍ. ກໍບໍ່ຮູ້ວ່າຊິເຮັດຈັ່ງໃດຕໍ່ໄປເນາະ ສູ້ຕໍ່ໄປເດີເວີຍເດີ. ໂດຍ. ເລື່ອງລາວຂອງຊີວິດລູກກຳພ້າພີ່ນ້ອງເອີຍ ວ່າມັນຊິເປັນຈັ່ງໃດ. ເອົ້າ ໂອເຄເນາະທຸກຄົນເນາະ ໂປດຕິດຕາມຕອນຕໍ່ໄປເນາະ ຊີວິດລູກກຳພ້າເນາະພີ່ນ້ອງ. ຄຳພອຍວ່າຊິເປັນຈັ່ງໃດຕໍ່ໄປພີ່ນ້ອງເອີຍ ໂປດຕິດຕາມກັນຕອນຕໍ່ໄປ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ໂດຍ. ພໍ້ກັນໃໝ່ກັບອາເວີຍເນາະ. ໂດຍ. ເອົ້າ ສະບາຍດີອາເວີຍ. ສະບາຍດີ. ໂດຍ ບາຍບາຍພີ່ນ້ອງເອີຍ.